ກະສະບາຍດີໝູ່ເພື່ອນໝົດທຸກຄົນ. ມື້ນີ້ກໍເປັນໂອກາດດີອີກເທື່ອໜຶ່ງ ຊິພາໄປຊອກທຳມາຫາກິນຕາມທຳມະຊາດຕື່ມ. ເຊິ່ງຫ້ວຍນີ້ເປັນຫ້ວຍນ້ອຍໆ ແຕ່ຈຸດປະສົງເປົ້າໝາຍຫຼັກກໍມາກວດກາເບິ່ງ ເພື່ອມື້ແລງຊິໄດ້ໄປກ້ານປູເດີນະ. ລໍຖ້າຄ່ຳໜ້ອຍໜຶ່ງຊິໄປກ້ານປູເນາະ. ນີ້ ພໍມາຮອດຕອນຄ່ຳມືດແລ້ວກະຊິໄປກ້ານເບິ່ງປູ. ອັນນີ້ເປັນວັງນ້ອຍໆ ກິນປູແບບງ່າຍໆ. ວັງໜຶ່ງກະປູຕົວໜຶ່ງ ວັງໜຶ່ງກະປູຕົວໜຶ່ງ ຂ້ອຍເກັບໄປປະມານ 10-20 ນາທີໜຶ່ງກະຕໍ່ແຮງກິນແລ້ວ. ໃຫຍ່ເຕີບເດີປູນີ້. ສຳລັບທ້ອງຖິ່ນບ້ານເມືອງເຮົາກໍມີແຕ່ປູສອງສາມປະເພດ ເຊັ່ນ ປູຫີນ ປູຫີນແບບເລາະຫ້ວຍເກັບເອົາແບບນີ້ ແລ້ວກໍມີປູແປ້ງນະ ແລ້ວກໍປູນາ. ວິທີການຈັບປູກະສຳຄັນຕ້ອງຈັບຢູ່ອ່ອງມັນເດີເນາະ ເອົາມືຈັບທາງອ່ອງຂຶ້ນໄປ ບໍ່ແມ່ນວ່າຊິຢາກຈັບບ່ອນໃດກໍຈັບເດ້. ຄັນຈັບທາງໜ້າມັນແລ້ວ ມັນກ້າມປູໜີບແລ້ວກໍເຈັບເຕີບເລີຍ. ຍາມນີ້ກໍເຂົ້າລະດູຝົນ ປູຫີນກໍຖືວ່າຕຸ້ຍເຕີບແລ້ວເນາະ ອ່ອງມັນກໍບໍ່ຄ່ອຍເຫັນມີຂີ້ເນາະ. ເພິ່ນມີປູທະເລໂຕໃຫຍ່ ໂຕບໍ່ມີກໍຊອກເກັບເລາະຫ້ວຍແບບນີ້ແຫຼະ. ໃຜຢາກກິນມື້ໜ້າມາຫາ ພາໄປເກັບເດີ ຫ້ວຍເຂດນີ້ເອົາໄກໜ້ອຍໜຶ່ງ ຄົນບໍ່ຄ່ອຍເກັບຫຼາຍເດ້ ປູຫຼາຍ. ກະໄປແຕ່ລະວັງ ວັງນ້ອຍໜຶ່ງກະໂຕໜຶ່ງ ວັງໜຶ່ງໂຕໜຶ່ງ ວັງໜຶ່ງໂຕໜຶ່ງ ເກັບຂຶ້ນໄປ ບຸນໜຶ່ງກະຕໍ່ແຮງກິນລະ. ເກັບຜູ້ດຽວມື້ນີ້ ກໍອອນຊອນປູຫຼາຍ. ເບິ່ງຜູ້ຢູ່ທາງບ້ານຈົ່ມວ່າຢາກກິນປູເດ້ ຈຳເປັນໄດ້ຊອກປູຊອກປາໄປໃຫ້ກິນ. ນ້ຳຫ້ວຍສ່ຳນີ້ຊື່ໆເດີ ແຕ່ກໍມີປາພັນ ມີອີຄວກ ມີປູ ນີ້ ອັນນີ້ມັນກົບເດ້. ຮອດຍາມເດືອນ 11 12 ນີ້ຄ່ອຍມາກ້ານເອົາກົບນີ້ຫຼາຍ ຮອດຍາມກ່ຽວເຂົ້າພຸ້ນນະ. ຍາມນີ້ແທ້ກົບຫາກໍເລີ່ມໄຂ່ອອກເປັນຕົວຮວກ ຕົວຮວກກໍເລີ່ມອອກຕີນລະ. ກົບກັບປາໄວ້ນຳກັນ. ນີ້ ອັນນີ້ຢາກກິນປາພັນ ບໍ່ເອົາເຄື່ອງມືມາ ກໍມີແຕ່ເອົາມີດສັບຫົວແບບນີ້. ປາພັນເດີນີ້ນະ ວັງໃດກໍສີ່ຫ້າໂຕ ຫົກເຈັດໂຕ. ບໍ່ມີອຸປະກອນເດີ ບໍ່ມີເບັດ ບໍ່ມີເມົາໄວ້ຕຶກ ມີແຕ່ເອົາມີດສັບຫົວ ແລ້ວກໍໄປເຮັດຄົວກິນ. ສືບຕໍ່ກ້ານປູໄປຕື່ມ. ໂອ້ ເຫັນໝາກໄມ້ ອັນນີ້ໜ້າຈະແມ່ນໝາກໄຟເນາະ. ໝາກໄຟບໍ່ທັນສຸກເດີ ອັນນີ້ກ້ານໃຫ້ເບິ່ງ. ຄືມາກໍເຫັນສອງສາມກົກ ເປັນໝາກຫຼາຍເຕີບ. ຍາມນີ້ໝາກໄຟສ່ຳນີ້ແລ້ວ ຍັງກຳລັງສົ້ມໆເດີ ອີກເດືອນໜຶ່ງເດືອນປາຍພຸ້ນແຫຼະ ຊິສຸກນະ. ປູຍັງມີຫຼາຍຫ້ວຍນີ້ ບໍ່ທັນໄດ້ກິນເຂົ້າແລງເທື່ອນີ້ ເກັບເພື່ອໄປຈີ່ກິນແລງ. ນີ້ ບາງບ່ອນນີ້ມີສອງໂຕພຸ້ນ ຫຼັກເຕີບເດ້ ຄັນບໍ່ໄວນີ້ມັນກໍແລ່ນເຂົ້າກ້ອງຫີນລະ. ນີ້ ອີກໂຕກໍຢູ່ແບບນີ້ ເກັບສະບາຍໆ ບໍ່ໄດ້ໃຊ້ເຫື່ອແຮງຂຸດເດີນີ້ນະ. ທີ່ຈິງປູນີ້ກໍບໍ່ແຂງເດີ ກໍທຳມະດາ. ໂອ້ ໂຕນີ້ລູກບັກຫຼາຍໆ ຊິປ່ອຍບໍ່? ນີ້ ລູກກຳລັງໄຕ່ອອກ. ເອົາແມ່ມັນບໍ? ໃສ່ ໃສ່ເປົານີ້ຊະ. ອັນນີ້ແມ່ນໂຕຮວກກົບເດີ ຮອດລະດູເດືອນ 11 12 ຫັ້ນມາ ກ້ານນີ້ໂຕແຫ້ງເກັບລະ. ມາກວດກາສຳຫຼວດເບິ່ງນ້ຳຊື່ໆເດີຊຸດນີ້. ອອນຊອນເກັບປູມື້ນີ້. ສຸດແລ້ວອ້າຍນ້ອງສອງຄົນມາເກັບກະໄດ້ຫຼາຍເຕີບ ໄດ້ຜູ້ 3-4 ໂລພຸ້ນນະ ປັນເຂົ້າປັນກັນນະ. ລະວັງແຕ່ກ້າມປູໜີບມືຫັ້ນ. ປູນີ້ຈະໄປຈີ່ກິນກະແຊບ ໄປໜຶ້ງເອົາອະ ຫຼືເມນູແນວໃດດີກະໄປເຮັດຕຳແຈ່ວອະ ບໍ່ກິນ. ຫຼາຍເຕີບ ຈັບເອົາ ຈັບເອົາ ສະບາຍ ສະບາຍແບບນີ້. ລະດູນີ້ຍອມຮັບວ່າປູນີ້ແປ້ງຫຼາຍເຕີບເນາະ. ເກັບຕະຫຼອດແບບນີ້ແທ້ກໍອອນຊອນຢູ່ ຄັນບໍ່ມີແນວເກັບແທ້ກໍລຳບາກໃຈ. ພໍເກັບຂຶ້ນມາຮອດຍ່ານໜຶ່ງ ເຫັນໝາກໄມ້ ອັນນີ້ເອີ້ນໝາກຫວ້າເດີເນາະ. ອໍ ເບິ່ງຄືຊິມີຮອກ ມີນົກ ມີໜູກິນຫຼາຍເດ້ນີ້ ສະເລີຍ ຢູ່ກ້ອງຢູ່ພື້ນພີ້. ມີຮອດໂຕນົກຄໍ່ມາເຄ່ຍກິນເດ້ນີ້. ແລ້ວຖ້າມື້ອື່ນເຊົ້ານັ່ງຢູ່ພີ້ບໍ່ ຖ່າຍຮູບຮອກກິນໝາກຫວ້າໃຫ້ເບິ່ງເດີ. ອໍ ກິນຫຼາຍແທ້. ການມາຮອດນີ້ກະສ່ຳນີ້ລະ ເອົາຫຼາຍຢ້ານຊິໝົດ ຈົ່ງໄວ້ມັນເຮັດແນວເດ້. ຂຶ້ນໄປຫາອ້າຍຢູ່ເທິງກ່ອນ ມື້ອື່ນມານັ່ງພຸກນີ້. ນີ້ ການມາກະໄດ້ກົບສີ່ຫ້າໂຕ ອ້າຍກະຈັບໄດ້ນົກສອງໂຕ. ຈະມາປີ້ງກິນແລງນີ້ເດີ ກິນເຂົ້ານຳກັນເດີ. ພິເສດເພາະຢາກກິນປູເດີ ມື້ໜ້າຊິພາມາເກັບຢູ່ຫ້ວຍນີ້ເນາະ. ຫ້ວຍທາງອື່ນແທ້ອາດຈະມີຫຼາຍຢູ່ ແຕ່ບໍ່ທໍ່ຫ້ວຍນີ້ເດີ. ນີ້ ປີ້ງສຳເລັດລະ. ກິນເຂົ້າຢູ່ປ່າຢູ່ດົງນີ້ ທຳມະດາແບບນີ້ຊື່ກິນນີ້ ໂອ້ ແຊບອີ່ຫຼີ. ກິນເຂົ້າກ່ອນ ພົບກັນໃໝ່ໂອກາດໜ້າ.